ແຂ້ງເມື່ອຄືນ. ເປັນຈັ່ງໃດ? ໂອ້ຍ ມັນແບບຝັນແບບຄວາມຝັນທີ່ມັນເປັນອີ່ຫຼີນີ້ນະ. ເມື່ອວ່າພິກໂຕຈົນພໍແຮງເພື່ອຊິໄດ້. ແບບວ່າຄ້າຍໆຄືຜີອຳເນາະ. ແມ່ນເລີຍ. ຢ່າໄປຕາຍ. ລະວັງເດີ. ຕື່ນມາຍາມເຊົ້າບອກແມ່. ຄິດວ່າ ແມ່ບອກໃຫ້ໄປຈ້ຳ. ສ່ວນຫຼາຍໃກ້ຮອດວັນສິນ ເຮົາ ແບບ ເຮົາແບບຕາຍຜີແມ່ນ. ຈັກໄດ້ທຳແບບຊະ ນີ້ເພິ່ນເຈັບໂຊ. ຕອນນະ ຝັນເຫັນວ່າມາເຂົ້າຝັນເຮົາວ່າ ເອງຍັງບໍ່ທັນໄດ້ຕາຍ ຊັ້ນໄປຫາເຫັນ ຄວາມຝັນຫັ້ນນະ. ເຮົາໄຂ້ສາມສີ່ເທື່ອແບບຊ່ວງນະ. ໂອ້ ປີຕາຍ ໝ່ອງຕອນເຂົ້າໄປດັບດິນເດ້. ຫາຫຍັງບັດ ຫາຫຍັງ? ຫາຈອກ. ໂອ້ຍ ເຮັດຄັກແລ້ວບາດນີ້ພີ່ນ້ອງເນາະ ເພາະອັນ ຖ້າພໍ່ບໍ່ຢູ່ກໍ ພ້າບໍ່ມີກໍມ່ວນຫາຈອກແລ້ວບາດນີ້. ເດ້ ອ້າຍ ໄດ້ເດ້ອ້າຍນີ້ ໄດ້ ມາລ້າງເອົານີ້ ມີນ້ຳຢູ່ນີ້ ນີ້ມີນ້ຳຢູ່ ລ້າງເອົາ. ເອົາ ສະບາຍດີເດີເນາະ. ຄືງຽບແທ້ນ້ອຍມື້ນີ້ ໄປໃສເບິດລະ? ໄປນາ. ຈັກແຫຼະ ຈັກວ່າຍັງຊິມາຊັ້ນກໍ ຄ່ຳພຸ້ນແຫຼະ ມາແດດອ່ອນພຸ້ນແຫຼະເນາະ. ແດດແທ້ແດດວ່າພີ່ນ້ອງ. ໂອ້ ເອົາຊົງຜົມມາໃໝ່ກ່ອນ. ຮະ? ຊົງຜົມມາໃໝ່ກ່ອນ. ຊົງຜົມໃໝ່ໄດ້ວານນີ້. ໂອ້ ຫຼໍ່ກວ່າເກົ່າ. ນາ ແຕ່ຂະໜາດເມຍວ່າ ໂອ້ ຄັກໆໆ ວ່າຊັ້ນ. ເມຍມານຳໄດ້ຊົງຜົມໃໝ່ແລ້ວພີ່ນ້ອງເນາະ. ຄຸມໃຫ້ເມືອຕັດຜົມແລ້ວວານນີ້ນະ. ຜົມລະວ່າຫຼໍ່ກໍໄດ້. ຄົນຫຼໍ່. ໃຄຢູ່ຊັ້ນເນາະ ແນ່ແຕ່ໄດ້ກິນນ້ຳເຢັນເລື້ອຍຢູ່ຊັ້ນ. ພຸ້ນແຫຼະພີ່ນ້ອງເນາະ ຊ່ວງແລງໆຈັກໜ້ອຍພຸ້ນແຫຼະ ເຂົາອ້າຍເພິ່ນ ບ່າວຫຼອກບ່າວລີເນາະ ຫຼືວ່າທາງເຂົານ້ອງນິວເພິ່ນອາດຈະຂຶ້ນມາຢູ່ຈັກ ວ່ານີ້ກໍບ່າຍເດ້ ບ່າຍໂມງແລ້ວ ມັນນັ້ນຮ້ອນ. ຂຶ້ນມາມື້ໃດນັ້ນ ຂຶ້ນມາຊ່ວງຖືກອ້າຍຕຳຫຼວດເພິ່ນພັກກິນເຂົ້າຕະຫຼອດ ບໍ່ຕາເນາະ ລອດໄປ. ໃຄຢູ່ເນາະ. ເອົາ ເພິ່ນບໍ່ໄດ້ຄວັກຈັກມື້ ບັດເຂົາບ່າວນິວມາແຕ່ລະມື້ວ່າຄວັກ ຄວັກກໍບໍ່ຢ້ານ. ໂອ້ ເນາະ ເຫັນວ່າກິນສອງຄົນກໍໄດ້ ບີບຖິ້ມເນາະມື້ນີ້. ພີ່ນ້ອງເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ມາ ນີ້ກະຢູ່ເດີ່ນເຮືອນໃໝ່ນ້ອງນ້ອຍເພິ່ນພີ້ແຫຼະ ເພິ່ນອອກມາແຕ່ບ້ານ ກໍເລີຍມາແວ່ຢູ່ນີ້ ແຕ່ບໍ່ມີໃຜມາຫຼີກພຸ້ນແຫຼະ ຢ້ານຊອດນາພຸ້ນແຫຼະ. ຢູ່ ອອກໄປນາກໍບໍ່ມີແນວເຮັດນ້ອຍເນາະ ແຕ່ໂອ້ຍ ບ່າວຕ້າວ່າຢູ່ນີ້ແລ້ວ. ແຊບໆ ມີແຮງຈ້ອຍ. ໂອ້ ບໍ່ຕາຍງ່າຍເລີຍ. ໂອ້ ບໍ່ຕາຍງ່າຍແລ້ວບັດນີ້ ບໍ່ຕາຍງ່າຍແລ້ວ. ຄ່ຳນີ້ຍັງເວົ້າໄດ້ສະເໝີຄ່ຳເນາະ. ນ້ອງບໍ່ໃຊ່ມື້ໃດເດ້ເພິ່ນຊິມາເນາະ. ທີດຽວເອົາຫຍັງໃຫ້ເດ້. ຄັກໆ ເສຍດາຍແຕ່ບໍ່ມີກະຕິກ ນ້ອຍບໍ່ຊ່າງຊື້ກະຕິກໄວ້. ນ້ອຍເນາະຢູ່. ບໍ່ ໂຕໃຫຍ່ໂຕຫຍັງແດ່ບໍ່ໄດ້ມີບໍ່? ມີນ້ອຍໆນະ ແລ້ວກໍປັ້ນນີ້ ໂອ້ ຊື້ສອງອັນກໍໃສ່ບໍ່ເບິດ. ຍອດ ອໍ ມາ ດຽວເນາະ. ໃຊ້ຜ້າໜ້ອຍໆເດ້ເນາະ ຄອງວ່າຝົນຊິຕົກ ຮຳມາຂີ້ດິນໃຫ້ມື້ໃດກໍບໍ່ຮຳເນາະ. ລົມແຮງດີ. ເປັນໄດວານ ໄດ້ກິນຢູ່ບໍ່ຕົ້ມໝີ່ນະ? ກິນ. ຄືວ່າພາກັນລົ້ມຜູ້ດຽວແດດ. ລົ້ມວານນີ້. ໂອ້ ບິ່ງ ໝີ່ຈົນແຕກ. ຮະ? ໝີ່ຈົນແຕກ. ບໍ່ ເບິ່ງນ້ອງວີເພິ່ນນີ້ຊິລົງແຮງຢູ່. ປຸ້ມ ໂອ້ ຍ່າງໄປແລ້ວຢຸດນະເນາະ ຢຸດຫົວແຖວແລ້ວເບິ່ງ. ໂຄມກັນ. ເຮົາໄປລ້ຽວເບິ່ງເຊີ ຕົ້ນເຊືອກອະ. ແຂ່ງໄປຄອງເຊີອັນນະ ຫຍ້ານະ ຄຸບເລີຍ. ແມ່ນບໍ່ ແຜແຕ່ຄຸບເຂົາເຈົ້າຈັກ. ບາລີແຮງວ່າປ່ຽນມາເປັນນ້ອງບີແທນບັດນີ້ວ່າຊັ້ນ. ນ້ອງນິວຢ່າລະ ນ້ອງນິວນີ້ ເພິ່ນວ່າເປັນໝູ່ກັນແລ້ວລາວວ່າ ເລີຍແຊວໃສ່ນ້ອງບີບັດ. ແຕ່ກໍຄືກັນ ແມ່ນຄວາມລາວເວົ້າຢູ່ ຄືຢູ່ ຄ້າຍໆຢູ່. ເຂົາເຈົ້າວ່າສ່ຳເນື້ອຄູ່ກັນນະ ມັນຊິຄ້າຍກັນ. ບໍ່ແມ່ນນະ. ບໍ່ແມ່ນບໍ່? ເອົ້າ ທາງວ່າແທ້ ເຂົາເຈົ້າວ່າມັນຊິຄືກັນໃດ ຄືວ່າແຕ່ອ້າຍກັບເມຍເຫັນວ່າຊິຄືກັນເນາະ. ຄົນເຮົາບາງຄົນກໍຄືກັນຢູ່ ແຕ່ບໍ່ແມ່ນເນື້ອຄູ່. ບາງຄົນກໍຊື່ລຽນແບບຊື່ນີ້ນະ ຄືກັນ ແຕ່ບໍ່ໄດ້ກັນ. ແຕ່ເວົ້າເລື່ອງຊື່ນີ້ ຜູ້ເຖົ້າຜູ້ແກ່ເພິ່ນວ່າບໍ່ໃຫ້ເອົາຊື່ຄືກັນນະ. ຖ້າສົມມຸດນະ ຖ້າສົມມຸດວ່າເຈົ້າກໍຊື່ນ້ອຍ ຜົວກໍຊື່ນ້ອຍນີ້ບໍ່ໄດ້ເດ້ ເພິ່ນໃຫ້ປ່ຽນ ຜິດເພິ່ນວ່າ ຊິຢູ່ນຳກັນບໍ່ໂດນ. ກິນແບບມີຄວາມສຸກເລີຍເນາະ ຕາຍຢູ່ທ້າວຢູ່ທ້າວ. ຖ້າມັນບໍ່ແດດຫຍັງ ລົດມັນຫຍັງກໍຢາກເຂົ້າໄປພຸ້ນຢູ່ພີ່ນ້ອງ. ໂອ້ ແນວນີ້ບໍ່ໄຫວ. ແມ່ນນ້ອຍບໍ່? ຕະກີ້ອ້າຍວ່າຊິເຂົ້າໄປພຸ້ນໄດ້ຄົນດຽວ ອ້າຍມື້ເຊົ້ານີ້ ແລ້ວຈັ່ງຊິກັບອອກມາຫາເຈົ້າ. ເບິ່ງແລ້ວ ໂອ້ຍ ບໍ່ໄຫວແນວນີ້ວ່າ ແດດແຮງ. ອອກມາເມື່ອກີ້ຈະຕາຍ. ລົດໄຖກໍບໍ່ຜ່ານນະຄັນເດ້. ບໍ່ມີ ນີ້ແຫຼະ ພວກໄວລຸ້ນເຂົາເອີ້ນໃສ່ຫຍອກ ເອີ້ນຫຍອກ. ເອົ້າ ຄືບໍ່ຂີ່ເຂົາຊະ? ເຂົາເອີ້ນຫຍອກເຮືອນເຂົາ. ຢ້ານວ່າແບບໄວລຸ້ນນຳຖອກທາງນະ ໂອ້ຍ ໄປສົ່ງຂ້ອຍແດ່ ເວົ້າໄປເດ້. ເອົາດອກອື່ນຍັງເວົ້າເປັນ ເວົ້າໃຫ້ໄປສົ່ງເວົ້າບໍ່ເປັນ. ເຂົາໄປຢູ່ແຕ່ເຮືອນເຂົາພຸ້ນ ເຂົາເອີ້ນຫຍັງ. ບໍ່ໄດ້ ເຂົ້າໄປນີ້ກໍແບບ ມີເຮືອນແບບຮອດບໍ່ 10 20 ຫຼັງຄາເນາະ. ນີ້ທາງເຈົ້າເຄີຍຍ່າງເຂົ້າໄປ ດຽວຈັກມື້ກ່ອນ ດຽວຊິຍ່າງເຂົ້າໄປ. ບໍ່ມີ. ດຽວຈັກມື້ຊິຂີ່ລົດລອງເຂົ້າໄປລອງເບິ່ງ ເພາະວ່າບໍ່ຕ້ານັ້ນ ໄປຈອດແຕ່ໜ້າທາງບໍ່ທັນຫວຽດນັ້ນເໝືອນເນາະ. ຍັງບໍ່ໄດ້ເຄີຍສອດເຂົ້າມາເທື່ອ. ມັນຜ່ານເສັ້ນທາງອັນຂ້າງເຮືອນນ້ອງອູນ້ອງອີແມ່ນບໍ່? ຜ່ານເສັ້ນທາງ. ເອົ້າ ເຮືອນນ້ອງອູນ້ອງອີ ອັນຜ່ານວິວຊາຫັ້ນ. ແມ່ນແຫຼະ. ຜ່ານໄປຫະ? ແມ່ນແຫຼະ. ເອົ້າ ບັດເຈົ້າເມືອຄົນດຽວ ເຈົ້າບໍ່ຢ້ານບໍ່? ໂອ້ ມັນມີຫຼາຍທາງໃດ ແຍກກັນໃດ. ເອົ້າ ຄືເຈົ້າເຫັນຍ່າງຊັດລົງນີ້ ຈົນວ່າລົງໄປຫາມັນກໍຕຳຜີປາສາດ ບໍ່ແມ່ນຕິ? ທາງຜູ້ ເຮົາມາທາງຜູ້ ເຮົາລັດເຮົາມາຜູ້. ຖ້າມານີ້ກະ ຄັນຍ່າງລົງໄປນີ້ກະ ຕຳຜີປາສາດ ແລ້ວໄປຕາມທຽງນ້ອງອູນ້ອງອີ ມັນມີອັນທາງນີ້ແຫຼະກະ ທາງພີ້ກະຜີປາສາດ ທາງພີ້ກະທາງ. ບໍ່ ພີ່ນ້ອງເນາະ ມັນ ບັດເບິ່ງ ບັດໄປເຮືອນນ້ອງອື່ນນ້ອງຕັນ ກໍວ່າຍ່າງລັດຂຶ້ນມານີ້ກໍຊອດໜ້າແພກວ່າຊະ ຊອດອັນວ່າເຮືອນນ້ອງອູນ້ອງອີເພິ່ນວ່າ. ເອົ້າ ມັນກ່ຽວຂຶ້ນພຸ້ນເດ້ ອັນເຮືອນນ້ອງອື່ນນ້ອງຕັນ ເຈົ້າຮູ້ຢູ່ບໍ່? ໂອ້ ໄປຢູ່. ມັນກ່ຽວຊັດຂຶ້ນມາພີ້ໃດ ມັນກໍບໍ່ໄດ້ໄປຫານ້ອງເພິ່ນແຕ່ດົນເຕີບແລ້ວ ພີ່ນ້ອງເອີຍເນາະ. ແມ່ນບໍ່? ອໍ ໂທ້ ຢ້ານເບິດຢູ່ຂວດນີ້ເນາະ ເບົາຫວານຂຶ້ນນະບັດ. ອ້າ ເຮົາກິນຫວານຫຼາຍເດ້ຊຸມື້ ຕາຍແລ້ວ ເຮົາຊິອ້ວນລົງ. ບໍ່ໄດ້ວ່າແຕ່ເຈົ້າເລີຍນ້ອຍ ມັນຢາກເນາະ ມັນຮ້ອນອີ່ຫຼີເດ້. ຢູ່ກໍບໍ່ໄດ້ ຈັ່ງເປັນຫຍັງ. ຍິ່ງຖ້າວ່າໄປກິນເຝີເຂົ້າໄປ ພີ່ນ້ອງ ກິນເຝີກິນເຂົ້າປຽກເຂົ້າໄປນີ້ແຮງແບບ ໂອ້ ແຕ່ວ່າມັນອົດບໍ່ໄດ້ເນາະ ເຮັດໄດ້ຊະ ອົດບໍ່ໄດ້. ເບິ່ງ ເອົານ້ຳລອງລົງໄປກ່ອນ. ນ້ຳບໍ່? ນ້ຳກໍໃຫ້ກວ່ານ້ຳຕົກ ນ້ຳ ຫູ ບໍ່ໄຫວອັນນີ້ວ່າ. ແຊບ. ນ້ອງນ້ອຍເພິ່ນຢ້ານມີດຣາມາ ພີ່ນ້ອງເນາະ ເມື່ອວານນີ້ເວົ້າເລື່ອງໂທລະສັບ ເວົ້າຫຼາຍເພິ່ນວ່າ ກໍມີຜູ້ເຂົ້າໃຈຢູ່ ແຕ່ເພິ່ນກໍວ່າ ເຮັດໄດ້ ເຮົາຍັງບໍ່ມີເງິນກໍໂຈະໄວ້ກ່ອນວ່າຊັ້ນ ຫຼິ້ນໂຕມັນຫຼິ້ນໄວ້ກ່ອນ. ອ່ານເບິ່ງຢູ່ພີ່ນ້ອງເນາະ. ມັນບໍ່ໄດ້ເຂົ້າເດີ ບໍ່ເຂົ້າໄປອ່ານເລີຍ ບໍ່ເຫັນ ໂທລະສັບໜ່ວຍໃໝ່ອະ. ບໍ່ເຫັນເຮົາຄອມເມັນເດ້. ບໍ່ເຫັນ ເຮົາກໍບໍ່ຈື່. ກໍບໍ່ໄດ້ມີຫຍັງດອກ ບາງຄົນເພິ່ນກໍເຂົ້າໃຈຢູ່ດອກເນາະພີ່ນ້ອງເນາະ. ແຕ່ວ່າບາງຄົນເພິ່ນກໍພັກຜ່ອນກ່ອນ ເຮົາມີເຮົາຈັ່ງຊື້ໃໝ່ຊີ້ນະ ປ່ຽນໜ້າຈໍກໍໄດ້ຢູ່ພີ່ນ້ອງເນາະ ແຕ່ວ່າມັນບໍ່ຢາກທົນນະ. ແຕ່ກໍຖ້າວ່າຄືລາຄາຊ່ຳນ້ອງເວົ້າໂອເຄນະ ປ່ຽນມາແລ້ວໃຊ້ໄດ້ເປັນປີສອງປີນີ້. ດົນໄດ໋. ຊ່ອຍໆ ຄືກັນ ແບບຊ່ອຍໆ ທຳມະດານີ້ນະ. ເປັນໄດ? ຂາດຢູ່. ອ້າວ ຄລຳມາຈັກ. ບໍ່ ແບບມັນປະສົມກັນບໍ່ ຫຼືວ່າແບບໃດ? ອີ່ຫຼີ ຊິຊ່ອຍຄົນນະ ປະສົມກັນນະ. ແມ່ນແຫຼະ. ໂອ້ໂຫເນາະ. ເອົ້າ ເຮົາໃສ່ສາຍແລ້ວນີ້ ບໍ່ຮອດເດືອນ. ເຮົາຊື້ມານີ້ ຂະໜາດທີ່ຊ່ອຍກັບຄົນຍັງບໍ່ຢາກສົມກັນນະພີ່ນ້ອງເນາະ. ແມ່ນແຫຼະ. ໂທລະສັບນີ້ຄືກັນ ຍັງຕົກໄໝ. ແຖວລືມຊຸມື້ຍັງຕົກ. ບໍ່ໃຊ້ຫຍັງຊະ ສາວນ້ອຍເອີຍ. ຢູ່ບໍ່ໄດ້. ບໍ່ໃຊ້ຫຍັງຊະ. ແຕ່ຂະໜາດນອນຍາມຄືນຍັງຮ້ອງໄຫ້ນະ. ຊ່ອຍຄຳບໍ່? ບໍ່ ໃຊ້ທຳມະດາ. ຢ້ານວ່າຊ່ອຍຄຳນະ ເຮັດຂາດດຸເລີຍເດ້ ແຖວນີ້ກໍຄ່ອຍຊິໄດ້ເກັບ. ບໍ່ຕ້ອງໃຊ້ຊ່ອຍຄຳນະປ້າ. ໂຢ ຢາກລອງໃຊ້ເບິ່ງຢູ່ ຊິຄືຢູ່ບໍ່? ໄປສັ່ງຊື້ອັນທອງປອມມາໃສ່ລອງເບິ່ງ. ເນາະ ໃຫ້ໄປຊື້ທອງປອມມາໃສ່. ເອົ້າ ເປັນຫຍັງ? ບໍ່ ແບບອັນພວກຢູທູບເບີເຂົາມາ ພວກອ້າຍໆເຂົາມານະ ໄປອວດໄປນຳພາອີກ ເບິ່ງອັນພວກຢູທູບເບີເຂົາມາໄດ້ຊ່ອຍໄດ້ ປອກແຂນໄດ້ຢູ່. ຈັກມື້ ເຮັດຄອນເທັນໄດ້ຈັກມື້ເດີ. ໂອ້ ນ້ອງນ້ອຍປ່ຽນໄປວ່າຊັ້ນ ເປັນເຈ້ແລ້ວຕອນນີ້ວ່າຊັ້ນ. ເຮົາກໍເຮັດດູດີແດ່ຈັກໜ້ອຍ ຈັກມື້ ມື້ໜຶ່ງສອງມື້. ເນາະ ເຮັດແບບ ປອກແຂນໃສ່ ປອກແຂນກໍຈັກຊ່ຳສອງນິ້ວນີ້ເນາະ. ໂອ້ ກວ່າແລ້ວສອງນິ້ວ. ເຖິງຄໍຈົນພີ້. ໂອ້ ທຳໄມ? ແບບສີໄຊນະພີ່ນ້ອງເນາະ. ມາເຮັດ ໂອ້ຍ ຮ້ອນ. ນີ້ແຫຼະຫາກໍ ແຕ່ຫ້າມເວົ້າລ່ວງໜ້າໃດ ຫ້າມບອກລ່ວງໜ້າໃດ. ແບບວ່າຖ້າວ່າຊິເຮັດນີ້ນະ ເບິ່ງພີ່ນ້ອງເນາະ ໃຜເນາະໂທມາ. ກຸ່ມເຂົາເອື້ອຍເພິ່ນມາແຕ່ໄທພີ່ນ້ອງເນາະ ຍັງບໍ່ທັນຮອດຕິ ໃຫ້ໄປລັດກໍໄດ້ ວ່າມື້ອື່ນໄປລັດເອົາ. ນ້ອງນ້ອຍໃສ່ສ້ອຍຄໍຄຳ ໂຫ ຮືຮາກັນທົ່ວທີບແລ້ວແຫຼະ. ໂອ້ ເຂົາສະອາດເນາະ. ຜູ້ເພິ່ນຈ້ອງຖ້າແບບວ່າ ເວົ້າເຈົ້າກໍ ໂອ້ໂຫ ເຂົາເຈົ້າຊື້ຄຳໃຫ້ແລ້ວແຫຼະ ໄປໃສມາໃສລຳບາກເລີຍນະນ້ອຍເຈົ້າ. ຜູ້ດີເຂົາເຈົ້າລັກປຸ້ນເລີຍ. ໂອ້ ໂຢ ເນາະ ເຂົາບໍ່ໄດ້ວ່າໄດ້ຂອງປອມນະ ໃຜໄປໃສ່ຂອງປອມມາໃສ່. ແມ່ນແຫຼະ ເສັ້ນມັນໃຫຍ່ນະ. ເຫັນໃນຄລິບນະ ແບບເຫັນໃນຄລິບນະ ອ້າຍມາເຊີໄພເຈົ້າ ຊັ້ນຈັ່ງຊີ້ ອ້າຍຖືກອັນລາງວັນທີໜຶ່ງ ເລກຫົກໂຕ. ເດີ ອັນນີ້ແຜນເພິ່ນໄດ້ພີ່ນ້ອງເນາະ. ເຮັດໄດ້ ເຮັດຊ່ວຍ ເວລາຄິດໄວ້ກໍຍັງມ່ວນເລີຍນະ. ມ່ວນແລ້ວຈຳຖືກເລີຍ. ເມື່ອຄືນນີ້ກໍຈັກອອກເລກ ຈັກອອກເລກຕົວເປັນເຈັດນະ ເລກຫຼິ້ນບໍ່? ເລກຫຼິ້ນພຸ້ນ. ເປັນເຈັດນະ. ແມ່ນແຫຼະ 77 ນັ້ນແຫຼະພີ່ນ້ອງເນາະ ເລກຫຼິ້ນນີ້ແຫຼະ. ກໍບໍ່ໄດ້ຖືກດອກ ມັນເລກກໍມັນອອກຄູ່ມື້ ແລ້ວກໍມັນບໍ່ຄິດຈັກຊື້ແລ້ວ ຈັກຊິພັນ ຈັກຊິຊື້ ຊ່າງເຖິງ ມັນອອກຄູ່ມື້ ບໍ່ເລກວຽດເອົາໂລດ ມັນໂລດ ອຸ້ຍ ມັນຄື ຈັກ ສະວ່າເຈົ້າທີ່ເພິ່ນກໍແບບ ອູ້ ບອກນຳບໍ່ທັນແຫຼະເນາະ. ຝັນຫຍັງຢູ່ບໍ່ເມື່ອຄືນ? ຄູ່ມື້ ເຂົາຝັນເຫັນອ້າຍ. ເມື່ອຄືນນີ້ແຫຼະ. ອ້າຍຜູ້ມາຂຸດດິນນີ້? ບໍ່ ອ້າຍເສຍ. ດຽວຝັນເຫັນອ້າຍຜູ້ຍັງນີ້ເນາະ ຝັນເຫັນຊື່ຕິ ບໍ່ໄດ້ບອກເລກບໍ່? ບໍ່ ກໍເຮົາແຂງເມື່ອຄືນ. ເປັນຈັ່ງໃດ? ໂອ້ຍ ມັນແບບຝັນແບບຄວາມຝັນທີ່ມັນເປັນອີ່ຫຼີນີ້ນະ. ຫົວເມືອມາ ພີກໂຕຈົນພໍແຮງເພື່ອຊິໄດ້ ແບບວ່າຄ້າຍໆຄືຜີອຳເນາະ. ແມ່ນແຫຼະ. ມັນເປັນຕາ ລະວັງເດີ ຕື່ນມາຍາມເຊົ້າບອກແມ່. ທີ່ວ່າ ແມ່ບອກໃຫ້ໄປຈ້ຳ. ສ່ວນຫຼາຍໃກ້ຮອດວັນສິນພີ່ນ້ອງເນາະ ໃກ້ຮອດວັນສິນ ສາທຸ ເວົ້າຮອດຫູຮອດຫາງເພິ່ນ. ໂດຍ ຜູ້ທີ່ ເດີ ເວົ້າຂໍອະນຸຍາດນຳຜູ້ທີ່ບ່າວຕ້າເຄີຍເວົ້າຫຍອກວ່າ ບັດຍາມເຈົ້າເສຍໄປແລ້ວ ເຈົ້າມາບອກເລກເຮົາແດ່ເດີ ເຈົ້າມາເຂົ້າຝັນເຮົາຊັ້ນຊີ້. ອ້າຍແທບຊິບໍ່ເຄີຍຝັນເຫັນພໍ່ຂອງແມ່ອ້າຍນີ້. ອ້າຍກໍເມືອນອນເຝົ້ານອນເບິ່ງ ມີຫຍັງກໍເອົາເມືອຕ້ອນລາວ. ໂອ້ ລາວແພງ ແພງ ແພງອ້າຍ ເປັນແຂ້ວເປັນຫຍັງ ແຕ່ລາວຍັງບໍ່ທັນເສຍ ລາວແຂ້ວເພິ່ນຫຼົ່ນເພິ່ນຫຍັງ ເພິ່ນເອົາໃຫ້ແຫຼະ. ບັດເພິ່ນເສຍຊີວິດໄປແລ້ວ ບໍ່ໄດ້ຝັນເຫັນ. ມີອັນຊ່ວງທີ່ລົງເຂົ້ານະ ເຂົ້າບຸນອອກບຸນເຂົ້າປະດັບດິນບໍ ຝັນເຫັນເພິ່ນເທື່ອດຽວພີ່ນ້ອງເນາະ. ແລ້ວກໍລຸງຜູ້ລາວເສຍໄປ ຜູ້ລາວມັກຫຼິ້ນເລກນີ້ກະບອກລາວວ່າ ຊ່ຳເຈົ້າເສຍໄປ ເຈົ້າກໍມາບອກເລກເຮົາແດ່ເດີ ວ່າຊັ້ນ. ກໍບໍ່ໄດ້ເຄີຍຝັນເຫັນລາວແບບເລື້ອຍໆ ເລື້ອຍໆ ຝັນເຫັນເພິ່ນເທື່ອດຽວ. ຫຼັງຈາກນັ້ນກໍຕັ້ງແຕ່ເພິ່ນເສຍມາ ກໍບໍ່ໄດ້ວ່າແບບຊັ້ນແບບຊີ້ ສະໝ້ອຍຢູ່. ນັ້ນແຫຼະ ບ່າວຕ້າຈັ່ງວ່າ ເພິ່ນເສຍໄປແລ້ວ ເພິ່ນກໍບໍ່ມີລິດມີເດດອີ່ຫຍັງຂະໜາດນັ້ນດອກ. ເຮົາບັດອ້າຍເຮົາບັດຕາຍພີມີແຮງ. ເອີ ຈັກໄດ້ທຳແບບຊະ ນີ້ເພິ່ນເຈັບໂຊ ຕອນນະ ຝັນເຫັນວ່າມາເຂົ້າຝັນເຮົາວ່າ ເອງຍັງບໍ່ທັນໄດ້ຕາຍ ຊັ້ນໄປຫາເຫັນ ຄວາມຝັນຫັ້ນນະ. ເຮົາໄຂ້ສາມສີ່ເທື່ອແບບຊ່ວງນະ. ເອີ ໂອ້ ປີຕາຍມີ ແຮງ ຕອນເຂົ້າປະດັບດິນເດ້. ໂອ້ ໄປຫາຈົນໃສ່ອັນນ້ຳເກືອ. ມັນຈຶ່ງໄຂ້ເປັນເດືອນ ຢາກ ແບບຢາກເອົາເຮົາໄປຢູ່ນຳນີ້ນະ. ເອີ ແບບຕອນຍັງ ອັນຕອນແບບເພິ່ນຍັງບໍ່ໄດ້ເສຍຄັບ. ເພິ່ນແພງອີ່ຫຼີໃດ໋ ໃຜຕົບໃຜຕີຢູ່. ເອົ້າ ພີ່ນ້ອງເນາະ ຄົນແພງກັບຜີແພງບໍ່ຄືກັນໄດ໋ເນາະ. ແມ່ນແຫຼະ. ຄົນແພງນີ້ບໍ່ເປັນຫຍັງ ແຕ່ຜີແພງ ຜີເອົາໄປຢູ່ນຳນີ້ ຫ້ວຍ ບໍ່ໄດ້ເດ້. ເກືອບໄປແລ້ວ ເກືອບບໍ່ໄດ້ເຫັນໜ້າ. ເອີ ອັນນີ້ກໍຝັນນີ້ ຈັກວ່າຊິແນວໃດ ຕອນນັ້ນກໍຝັນ. ເອົາແລ້ວ ຝັນຮັກແມ່ເຮົາໄປຈັບແລ້ວ. ອັນມື້ຄືນນີ້ຝັນກໍຝັນບໍ່ໄດ້ແບບວ່າເພິ່ນຈະນູ້ນນີ້ນັ້ນຕິ? ບໍ່ ຝັນວ່າແມ່ນ ມື້ຄືນນີ້ຝັນວ່າແບບ ຈັກແມ່ນແບບກິ່ນຫັ້ນນະ ກິ່ນຄົນຕາຍຫັ້ນນະ. ເອີໆ ແມ່ນ ແມ່ນອີ່ຫຼີ ແມ່ນອີ່ຫຼີ ໄປປະ ໄປຖິ້ມຢູ່ອັນນັ້ນ ໄປປະເປັນແຈເຮືອນແບບສົບອີ່ຫຍັງນີ້ນະ. ແມ່ນແຮງອີ່ຫຼີ ແມ່ນອີ່ຫຼີ ແລ້ວກໍຝັນຫຼາຍ ຜູ້ເມືອມາຈົນແຂງໝົດໂຕຫັ້ນ. ເອີ ເຂົາວ່າໄດ້ຝັນ ແລ້ວກໍໄດ້ຝັນເຫັນດຸ ເຂົາວ່າບໍ່ຝັນ ແລ້ວກໍຈົນມັນໂດນ. ຄືອ້າຍເຈົ້າຕອນເພິ່ນເສຍ ຈັກ ເພິ່ນອາຍຸຈັກປີ? ໄດ້ລູກໄດ້ເມຍປະມານຫວ່າງ 20 ປາຍໆ. ເອີ ແຕ່ວ່າເພິ່ນເສຍມີແຮງເນາະ. ແມ່ນແລ້ວ ເພິ່ນຕົກມາແຕ່ເທິງ ແຕ່ເທິງ. ເອົ້າ ແຕ່ເທິງໂກດັງ. ໂອ້ ເພິ່ນເສຍມາແຕ່ໄທພຸ້ນ. ໂອ້ ເພິ່ນເຮັດວຽກກ່ຽວກັບ ເປັນໂຮງງານແບບແພມເພີດອີ່ຫຍັງ. ໂອ້ ແບບອີ່ຫຍັງເຄື່ອງໃຊ້ອີ່ຫຍັງປະມານນີ້ນະ. ໂອ້ ແລ້ວກໍເສຍມາແຕ່ພຸ້ນ. ແຕ່ວ່າມັນຍັງບໍ່ທັນໄດ້ເສຍແຫຼະ ບໍ່ທັນໄດ້ເສຍ ຕອນວ່າເພິ່ນຊິເສຍແລ້ວ ເພິ່ນກໍໂທຫາເຮົາມື້ເຊົ້າແລງ ຊັ້ນຈັ່ງຊີ້ໄດ໋. ໂທຫາເຮົາແລ້ວ ແລ້ວກໍລູກກໍຍັງນ້ອຍໆ ຍັງແດງໆ. ເອີ ເນາະ ຄື ຕອນນ່ະເພິ່ນບວດເປັນຈົວ ແລ້ວເພິ່ນກໍມາຮັບຈ້າງ. ບໍ່ຈຳ ແບບເຮົາເສຍມີແຮງແນວນີ້ນະ ເປັນຕາຢ້ານນະ. ແມ່ນແຫຼະ ເປັນຕາຢ້ານ. ມີຄົນໜຶ່ງນີ້ແຫຼະ ຄົນໃນບ້ານນີ້ ຕອນນັ້ນກໍເພິ່ນນີ້ແຫຼະ ກາງຄືນມານະ ສຽງຍ່າງນຳເຮືອນ ສຽງກວາດເຮືອນສວດ ສວດນະ. ແຕ່ຄົນຂ້າງເຮືອນບ່າວຕ້າກໍເຄີຍໄດ້ຍິນພີ່ນ້ອງເນາະ ຕອນລາວເສຍໃໝ່ນະ ໄດ້ຍິນສຽງລາວຕຳໝາກປອກ ປອກ ປອກ ກັບອັນຕະກີ້ເພິ່ນບັດໃຊ້ຄົກ ມັນຈະຄືເຫຼັກນີ້ເດ້ ຄົກ ຄົກແຕ້ງໆ ນັ້ນນະ. ແມ່ນແຫຼະ ອັນຕຳ ເອີ ສຽງດັງແປ້ງ ແປ້ງ ແປ້ງ ອີ່ຫຼີໃດ໋. ອັນນີ້ກໍມີບາງຊ່ວງໜຶ່ງຫັ້ນເນາະ ແບບອັນເຮົາເອົາຜ້າເຫຼືອງ ອັນເພິ່ນບວດແຕ່ກ່ອນນະ ເອົາມ້ຽນໃນຕູ້ ແລ້ວກໍຮູບ ເພິ່ນຊິຄົ້ນຫາດັງຄວາບ ຄວາບ ໃກ້ໆ ບ່ອນຫັ້ນແຫຼະ. ເຮີ້ຍ ເນາະ ເອົາອີ່ຫຼີນີ້ ເຮົາເວົ້າຄວາມຈິງ ຫັ້ນນະເນາະ. ອີ່ຫຼີ ແລ້ວກໍວ່າຫຍັງ ພະຍາຍາມເຮົາ ອັນເຮົາເວົ້ານີ້ກໍຢຸດ. ເອີ ມັນເຮົາອັນໃກ້ຊິຫຼັບແລ້ວກໍຫາຍ ປານຫາຍ. ໂອ້ ດັກນະວ່າແລ້ວເນາະ. ແມ່ນແຫຼະ. ບໍ່ແມ່ນໜູແລ່ນບໍ່? ໂອ້ຍ ໜູແລ່ນກໍແບບໜຶ່ງເດ້ ແບບມັນດັງຄວາບ ຄວາບ. ບໍ່ແລ້ວ ແບບຈິດເຮົາມັນສຳຜັດໄດ້ເນາະ ໄດ້ເນາະວ່າ ໂອ້ ອັນໃດເປັນອັນໃດເນາະ. ແມ່ນ. ອໍ ແບບມີຮູບເພິ່ນ ຕອນເພິ່ນບວດ ແລ້ວກໍມີຜ້າເຫຼືອງເດ້ ເຮົາເອົາມ້ຽນໃນຕູ້ ແລ້ວເພິ່ນຊິແບບ ເພາະວ່າແລ້ວແບບເພິ່ນຈະຄົ້ນຫາຂອງຂອງເພິ່ນນະ ເພິ່ນຢາກໄດ້ເດ້ ແລ້ວກໍໂທລະສັບ ໂທລະສັບເນາະ ຕັ້ງມອງປຸກເລີຍ ໃຫ້ມັນຕາຍແລ້ວເນາະ ເຂົາທັບແລ້ວດອກ ແຕ່ 5 ໂມງນີ້ ດັງບໍ່? ມັນຕ້ອງດັງ. ເອີ ມອງປຸກນີ້ ແຕ່ເປີດບໍ່ຂຶ້ນ ໄປສັ່ງບໍ່ຂຶ້ນ ແຕ່ວ່າດັງມອງ ດັງເນາະ. ເອີ ເອີ າຍັງແປກເຮົາວ່າ. ປິດນີ້ຈັ່ງໃດກໍບໍ່ໄດ້. ນີ້ແຫຼະພີ່ນ້ອງເນາະ ເລື່ອງບາງເລື່ອງບໍ່ເຊື່ອກໍບໍ່ລົບຫຼູ່ເດ້. ແມ່ນ ມັນອາດຈະມີຈິງພີ່ນ້ອງເນາະ ມັນອາດຈະມີຈິງ ແຕ່ເຮົາບໍ່ເຫັນ. ແຕ່ກະຄືເວົ້າແຫຼະ ຖ້າຜູ້ໃດຈິດແຂງບໍ່ ໂນ່ນນີ້ນັ້ນບໍ່ ກະບໍ່ໄດ້ຍິນໄປພີ່ນ້ອງເນາະ. ຜູ້ໃດແບບວ່າຈິດອ່ອນ ຫຼືວ່າແບບວ່າມັນຮັບຮູ້ເຖິງກັນແລະກັນ ມັນຈັ່ງເຫັນໄດ໋ເພິ່ນເນາະ. ແບບວ່າບຸນບໍ່ສ່ຳກັນນະ ເພິ່ນເວົ້ານະ. ແຕ່ບ່າວຕ້າບໍ່ແມ່ນວ່າດອກພີ່ນ້ອງ ແລ້ວກໍບໍ່ແມ່ນວ່າຢາກເຫັນດອກ. ຕັ້ງຜູ້ເພິ່ນເສຍໄປທີ່ເຄີຍເວົ້າວ່າ ໂອ້ຍ ເຈົ້າເສຍໄປ ມາບອກເລກເຮົາຊັ້ນຊີ້ເດີ ມາເຂົ້າຝັນຊັ້ນຊີ້ ດຳມ້ອຍຈັດ. ແມ້ກະທັ່ງແມ່ຕູ້ກະແຂ້ວເພິ່ນກໍຍັງມີນຳອ້າຍນະ ສະບາຍ ບໍ່ໄດ້ຝັນເຫັນ. ເຮົາຝັນເຫັນຕະຫຼອດເດ້ ຝັນເຫັນບາງຊ່ວງນັ້ນນະ ຢາກເອົາເຮົາໄປຢູ່ນຳເດ້ ຢູ່ບັດພໍ່ແມ່ຮ້າຍ ຕົບຕີແທ້ ທີ່ບັດພໍ່ອ້າຍບັດຮ້າຍນະ ເພິ່ນມອໄປຫຍັງເບິ່ງຫັ້ນນະ. ໂອ້ຍ ເປັນເດືອນ ເດືອນກວ່າໆແລ້ວເຮົາກະ. ລະວັງໄດ໋ເນາະ ພີ່ນ້ອງເນາະ. ເພິ່ນເວົ້າແລ້ວ ຜີແພງບໍ່ຄືຄົນແພງເດ້ ເຫັນບໍ່? ຊັ້ນບ້ານເຮົາກໍບໍ່ມີແບບວ່າໄປເອີ້ນຂວັນ ຫຼືວ່າໄປສ້ອນຂວັນ ຫຼືວ່າເຮັດຫໍເຜິ້ງໃຫ້ໂນ່ນນີ້ນັ້ນ. ຖ້າວ່າບໍ່ເຈັບເປັນເອັນອຸ່ນບໍ່ ຫຼືວ່າໂນ່ນນີ້ບໍ່ ບັດຄວາມເຊື່ອນະ ຄວາມເຊື່ອແບບຊາວບ້ານນະ ໄປເບິ່ງມຸດເບິ່ງໝໍ ພີ່ນ້ອງເນາະ. ແລ້ວກະ ໂອ້ຍ ພໍ່ຢາກໄປໄດ້ນະ ໄປຢູ່ນຳ ແມ່ຢາກໃຫ້ໄປຢູ່ນຳຊີ້ນະ. ຢາກໄປຢູ່ນຳ ບັດຜູ້ເປັນຄົນບັດເຈັບເປັນບາດນີ້. ຄືເຮົາຕອນນັ້ນເນາະ ຜີແພງບໍ່ຄືຄົນແພງ. ເນາະ ອຸ້ຍ ວ້າວ ບໍ່ຕ້ອງແພງກັນ ຢູ່ໂລກໃຜໂລກມັນ. ຄົນເຮົາແພງກັນແລ້ວກໍພໍ ບໍ່ໄຫວດອກ. ຄືໃນໜັງນັ້ນແຫຼະ ເພິ່ນກໍໄດ້. ບໍ່ຄືແລ້ວ ຢ້ານວ່າຄືໃນໜັງນະ ແບບວ່າມານັ່ງເຝົ້າ ນັ່ງຫຍັງ ຕາເລືອກມ້າວໆແຮງເນາະ. ພີ່ນ້ອງເນາະ ຄືວ່າແຫຼະ ກໍບ່າວຕ້າກໍເຄີຍໄດ້ຍິນແຕ່ຜູ້ເຖົ້າຜູ້ໂອເພິ່ນສອນໃຫ້ຟັງ ວ່າມາວົນວຽນໃນເຮືອນໃນຊານໂນ່ນນີ້ນັ້ນ ແຕ່ກໍເຄີຍໄດ້ຍິນຢູ່ດອກ ແຕ່ຍັງນ້ອຍ ແຕ່ຄາວຍັງນ້ອຍ ກໍໄດ້ຍິນອີ່ຫຼີ ອັນສຽງຄົກດັງແຕ່ງໆໆ ຂ້າງເຮືອນລາວນະ. ໃຜຊິມາລຸກຕຳແຈ່ວໃນຊ່ວງຕອນເດິກນະ. ແມ່ນແຫຼະ ເພາະວ່າລູກເຕົ້າເພິ່ນກໍອອກນອນໄຮ່ນອນນາເບິດນະ ເຮືອນຫຼັງແລກລາວເສຍ ແລ້ວກໍເພິ່ນເສຍຍາມນາເດ້ ບໍ່ໄດ້ມີໃຜນອນເຮືອນ ແຕ່ຄົກນັ້ນດັງ ອັນຕຳໝາກກີບເພິ່ນເດ້ ອັນນັ້ນນະເພິ່ນເດ້. ອັນນັ້ນກໍອ້າຍກໍເຄີຍໄດ້ຍິນນະ ກໍເວົ້າຢູ່ ວ່າມີແທ້ນະພີ່ນ້ອງເນາະ. ໄປຊະເນາະ ເລື່ອງເລົ່າໃນວັນນີ້ຈົບໄປພຽງສ່ຳນີ້ພີ່ນ້ອງ ບໍ່ມີຫຍັງຫຼາຍ. ນ້ອງນ້ອຍເພິ່ນຝັນເຫັນອ້າຍເນາະ ຜູ້ທີ່ເພິ່ນເສຍຊີວິດໄປ. ກໍຂໍໃຫ້ເປັນຝັນທີ່ດີພີ່ນ້ອງເອີຍເນາະ. ຂໍເຫັນເຫັນຮ້າຍກໍໃຫ້ວິດໃຫ້ວ່າງໄປໄດ້. ເພິ່ນເຄີຍຝັນເພິ່ນມັກບໍ່ສະບາຍວ່າຊັ້ນ ແຕ່ວ່ານີ້ແມ່ຈ້ຳໄວ້ແລ້ວ ເອົາແລ້ວລະ ຝັນເຫັນຜີ ຝັນເຫັນຄົນເດ້ເນາະ. ຝັນໄດ້ເງິນໄດ້ຄຳໄດ້ຫຼີໄພເດ້ ຝັນເຫັນຜີບໍ່ອະນຸຍາດໄດ້. ເອົາ ໂອເຄຊະນ້ອງນ້ອຍ ເອົາ ສະບາຍດີພີ່ນ້ອງເນາະ. ນັ່ງນີ້ລະ ເຮົາຖ້າເຂົາອ້າຍເພິ່ນມາກ່ອນ ຖ້າເພິ່ນບໍ່ມາກໍວ່າແຫຼະພີ່ນ້ອງເນາະ. ເພາະວ່າແຕ່ລະເກົ່ານີ້ 3 ໂມງ 4 ໂມງນະພີ່ນ້ອງເນາະ ຊິເຫັນແລ້ວແຫຼະ ພະໂວ້ພະເວ້ມາ ນີ້ຂຶ້ນມາໄວແດ່ນີ້ເນາະ. ເອົາ ໂອເຄພີ່ນ້ອງ ສະບາຍດີເດີພີ່ນ້ອງເດີ ບາຍບາຍ.